ຈ້ງການຈາກແຂວງບໍ່ແກ້ວ. ເຈົ້າ. ເຊິ່ງທາງແຂວງບໍ່ແກ້ວໄດ້ມີການອອກແຈ້ງການໃນການເພີ່ມທະວີຄວາມເຂັ້ມງວດແຕ່ຫົວທີ ເພື່ອປ້ອງກັນບໍ່ໃຫ້ເກີດໄຟໄໝ້ໃນລະດູແລ້ງປີນີ້, ເພາະຈະສ້າງຄວາມເສຍຫາຍຕໍ່ຊັບສິນ, ເນື້ອທີ່ປ່າໄມ້ ແລະ ມີຜົນກະທົບຕໍ່ສະພາບແວດລ້ອມ. ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ອອກແຈ້ງການວ່າດ້ວຍການເພີ່ມທະວີຄວາມເອົາໃຈໃສ່ໃນການເປັນເຈົ້າການສະກັດກັ້ນຕ້ານອັກຄີໄພແຕ່ຫົວປີ ເພື່ອປ້ອງກັນໄຟໄໝ້ໃນລະດູຮ້ອນປີ 2025 ນີ້. ການຊົມໃຊ້ໄຟເຂົ້າໃນການຜະລິດ, ການດຳລົງຊີວິດປະຈຳວັນ ຫຼື ວຽກງານອື່ນໆ ຕ້ອງປະຕິບັດຕາມຂໍ້ກຳນົດຫຼັກການຂອງບໍລິສັດໄຟຟ້າວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນໃຫ້ເອົາໃຈໃສ່ກວດກາລະບົບໄຟຟ້າ, ອຸປະກອນເຄື່ອງໃຊ້ໄຟຟ້າຕ່າງໆ ໃຫ້ຢູ່ສະພາບສົມບູນ. ຖ້າເຫັນວ່າເກົ່າແກ່, ເປ່ເພ, ບໍ່ຮັບປະກັນ, ຕ້ອງສ້ອມແປງ ຫຼື ປ່ຽນໃໝ່ທຸກຄັ້ງທີ່ໃຊ້ອຸປະກອນເຄື່ອງໃຊ້ໄຟຟ້າ. ສຳເລັດແລ້ວຕ້ອງປິດ ແລະ ຖອດປັກສຽບອອກໃຫ້ລະອຽດ. ການໄຕ້ທູບທຽນບູຊາ ຕ້ອງມີການຕິດຕາມພາຍຫຼັງສຳເລັດຕ້ອງມອດໃຫ້ລະອຽດ. ຮ້ານບູຊາຕ້ອງເຮັດດ້ວຍວັດຖຸທີ່ໄໝ້ຍາກ, ຫ່າງໄກຈາກວັດຖຸໄວໄຟ. ການຄຸ້ມຄອງ, ນຳໃຊ້, ຂົນສົ່ງ ແລະ ຈຳໜ່າຍວັດຖຸໄວໄຟ, ອາຍແກັສ, ທາດເຄມີ ຕ້ອງປະຕິບັດຕາມມາດຕະຖານຄວາມປອດໄພທາງດ້ານອັກຄີໄພຢ່າງເຂັ້ມງວດ. ໃນນີ້ປະຊາຊົນຕ້ອງໄດ້ເອົາໃຈໃສ່ໃນການປ້ອງກັນເວນຍາມສະຖານທີ່ທີ່ຕົນເອງຮັບຜິດຊອບ ແລະ ກະກຽມອຸປະກອນມອດໄຟມາປະຈຳໄວ້ໃຫ້ພຽງພໍ, ພ້ອມທັງຈັດຕັ້ງການຝຶກອົບຮົມວິທີການສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ມີຄວາມຊຳນິຊຳນານ ແລະ ໄດ້ມີຂໍ້ຫ້າມຄືດັ່ງນີ້: ຫ້າມຈູດຂີ້ເຫຍື້ອແບບຊະຊາຍໃກ້ສຳນັກງານອົງການ, ໂຮງຈັກໂຮງງານ, ສາງ, ຕະຫຼາດ, ທີ່ຢູ່ອາໄສ, ບ່ອນທີ່ມີວັດຖຸໄວໄຟ, ບ່ອນຊຸມຊົນໜາແໜ້ນ ແລະ ບ່ອນອື່ນໆ ທີ່ອາດຈະເກີດໄຟໄໝ້ລາມໄດ້. ຫ້າມຈູດປ່າ, ຫຼ້າເນື້ອ, ຈູດໄຮ່ ແລະ ຈູດສວນ. ຖ້າມີຄວາມຈຳເປັນຈູດ, ຕ້ອງມີການປ້ອງກັນ ແລະ ຖ້າສ້າງໄລຍະຫ່າງ ບໍ່ໃຫ້ໄຟໄໝ້ລາມ. ຫ້າມນຳເອົານ້ຳມັນເຊື້ອໄຟ, ທາດເຄມີ, ວັດຖຸໄໝ້ລະເບີດ ເກັບຮັກສາໄວ້ໃນເຮືອນ, ສະຖານທີ່ເຮັດວຽກ, ທີ່ພັກອາໄສ ຫຼື ບ່ອນທີ່ມີແຫຼ່ງຄວາມຮ້ອນສູງ. ບໍ່ໃຫ້ເອົານ້ຳມັນເຊື້ອໄຟໃສ່ຟຸຍ, ຕຸກ, ແກ້ວ ແລະ ອື່ນໆ ວາງຂາຍຊະຊາຍ, ໃຫ້ຂາຍສະເພາະຢູ່ສາງ ຫຼື ປ້ຳນ້ຳມັນ, ແຕ່ຕ້ອງມີການກວດກາການຮົ່ວໄຫຼຂອງນ້ຳມັນ. ມີຂໍ້ກຳນົດກົດລະບຽບ ແລະ ວິທີສະກັດກັ້ນ ແລະ ຕ້ານອັກຄີໄພຢ່າງເຂັ້ມງວດ. ຫ້າມໃຊ້ໂທລະສັບ, ຢາສູບ ແລະ ວັດຖຸທີ່ພາໃຫ້ເກີດປະກາຍໄຟຢູ່ສາງນ້ຳມັນ ແລະ ປ້ຳນ້ຳມັນບໍລິການຕ່າງໆ. ມອບໃຫ້ເຈົ້າໜ້າທີ່ຕຳຫຼວດສະກັດກັ້ນຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບເມືອງ, ສຳນັກງານອົງການເຂດເສດຖະກິດພິເສດສາມຫຼ່ຽມຄຳ, ຫົວໜ່ວຍທຸລະກິດທັງພາກລັດ ແລະ ເອກະຊົນ ທຸກຊັ້ນຊົນໃນຂອບເຂດທົ່ວແຂວງ ເປັນເຈົ້າການໃນການຈັດຕັ້ງປະຕິບັດຢ່າງເຂັ້ມງວດ.